ປູນປຽກຢູ່ບໍ່ນີ້? ບໍ່ຊຽງໃຫ້ດູແລນີ້ ເບິ່ງນີ້ ບໍ່ແມ່ນປຽກເບິດແລ້ວບໍ່ຈັກລູກ. ຮະ ເບິ່ງຢູ່ຫາ ເຈົ້າບາຍເບິ່ງຢູ່ຫາລູກ ຄົມເບິ່ງຢູ່ຫາ ມັນແຂງຢູ່ບໍ່? ນ້ອງຄອນບອກນ້ອງເຈົ້າລູກເດີ ຢ່າໃຫ້ໃຜມາຫຼິ້ນນີ້ເດີ. ພີ່ນ້ອງເນາະ ກັບເຂົ້າມາຢູ່ທີ່ເຂດຂອງທາງນ້ອງອອນເນາະ ທີ່ເຮົາກຳລັງຈະເລີ່ມສ້າງຫ້ອງນ້ຳ ແລ້ວກໍພ້ອມຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ. ມື້ຄືນນີ້ຟ້າຝົນ ປາດໂທ້ ພີ່ນ້ອງເອີຍ ຕົກເອົາແທ້ເອົາວ່າເນາະ ເລີຍທຳໃຫ້ທາງພໍ່ນ້ອງເປວນີ້ເປັນຫ່ວງ. ໜຶ່ງມານີ້ກໍຄືເລື່ອງປູນເນາະ ເປັນອຸປະກອນຫຍັງຕ່າງໆ ທີ່ວ່າເຮົາມາມອບໃຫ້ທາງນ້ອງອອນນີ້ແຫຼະ ພີ່ນ້ອງ. ແລ້ວກໍຟ້າຝົນມັນຕົກຊ່ວງປະມານເກືອບຕີ 2 ຫຼືຕີ 3 ມື້ຄືນນີ້ ພີ່ນ້ອງເນາະ. ຊ່ວງກຳລັງນອນຫຼັບຝັນດີ ກຳລັງແບບຂີ້ຄ້ານລຸກນະ ຄັນຊິເວົ້າກັບພີ່ນ້ອງເນາະ. ນອກຈາກເຈັບທ້ອງປວດຖ່າຍປະມານນີ້ ຈັ່ງຊິລຸກໄດ້ເນາະ ພີ່ນ້ອງເນາະ. ຟ້າຝົນຕົກແຮງ ແລ້ວກະປະມານເກືອບຊົ່ວໂມງປາຍພຸ້ນຈັກເນາະ ພີ່ນ້ອງເນາະ. ເລີຍກັບເຂົ້າມາເບິ່ງກ່ອນເນາະ ທາງນ້ອງອອນກະຈັກຊິຢູ່ຫຼືບໍ່ແລ້ວນີ້ ພີ່ນ້ອງເນາະ. ເພາະວ່າບໍ່ຊຽງ ອັນນ່າ ບອກທາງນ້ອງອອນນີ້ ຖ້າວ່າຟ້າຝົນຕົກນີ້ ໃຫ້ເອົາຊາຍນີ້ໄປກັ້ນໄວ້ເລື່ອງປູນນີ້ແຫຼະ ພີ່ນ້ອງເອີຍ. ບໍ່ຮູ້ວ່າຊິຈັ່ງໃດແລ້ວນີ້ ພີ່ນ້ອງເນາະ. ຖ້າວ່ານ້ຳທະລັກເຂົ້າໄປນີ້ ລຽບຮ້ອຍແລ້ວ ພີ່ນ້ອງເນາະ. ເພາະວ່າມື້ເຊົ້ານີ້ກໍເຈີບັນຫາແລ້ວ ຢູ່ເຂດຂອງທາງນ້ອງໃຈດີ ທາງພໍ່ຊ່າງເພິ່ນກະໜ້າຫງອຍເຊົາໂສກຢູ່ລາວກະ ພີ່ນ້ອງເນາະ. ເພາະວ່າໜຶ່ງມາກະເປັນຄູ່ມືທີ່ທຳມາຫາກິນເນາະ ກໍຖືກນ້ຳສາດສະລັກເຂົ້າໄປໝ່ອງກະຕູບເຮືອນນ້ອງໃຈດີນະ ພີ່ນ້ອງເນາະ. ທາງແມ່ນ້ອງໃຈດີລາວກໍນອນຢູ່ຫັ້ນຢູ່ ແຕ່ວ່າລາວກໍບໍ່ໄດ້ເບິ່ງຫັ້ນແຫຼະ ພີ່ນ້ອງເນາະ. ເຮົາກໍບໍ່ຮູ້ວ່ານ້ຳຝົນມັນຊິສາດເຂົ້າຖືກປຽກລາວກະເນາະ ຕາມທີ່ລາວຄິດກະ. ເອົາລະ ພີ່ນ້ອງເນາະ ມາພູດມາຄຸຍນຳກັນ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ຕິດຕາມນຳກັນເນາະ ເຂດຂອງທາງນ້ອງອອນເລື່ອງຫ້ອງນ້ຳ ພີ່ນ້ອງເອີຍ. ແຕ່ວ່າມື້ນີ້ທາງຊ່າງເຮົາເພິ່ນຢຸດມື້ນີ້ ພີ່ນ້ອງເນາະ ເພາະວ່າເຂົ້າຝາບ້ານອີກ ຢູ່ໝູ່ບ້ານໜຶ່ງ ເປັນອີກຄອບຄົວໜຶ່ງ ແລະ ມື້ອື່ນອາດຈະເດີນທາງມາ. ມື້ວານນີ້ກໍມາເຄິ່ງມາຝັງຫຼັກເສົາໄວ້ນີ້ແຫຼະ ພີ່ນ້ອງເອີຍເນາະ. ທາງເສົາກະຊິສະຫຼຸກສະເຫຼຢູ່ເນາະ ພີ່ນ້ອງເນາະ. ເອົາ ຈົບຈາກນີ້ແລ້ວກໍແມ່ນພວງພຸ້ນກ່ອນບາດນີ້ ພີ່ນ້ອງເອີຍ ຊິໄປເບິ່ງທາງພະລັກນ້ອຍກ່ອນເນາະ. ເອົ້າ ເຮືອນນີ້ເພິ່ນເຮັດນີ້ຄືຄົນຫຼາຍແທ້ນີ້ ພີ່ນ້ອງເອີຍ. ເຮືອນທາງພໍ່ທີ່ວ່າລາວຂາຍທີ່ດິນໃຫ້ທາງອາເຈືອງເນາະ ຄືຄົນຫຼາຍແທ້ ຈູຟືນຈູໄຟ ເປັນຫຍັງເດ້ບາດນີ້ ພີ່ນ້ອງເອີຍເນາະ. ເອົາ ມາເບິ່ງທາງນີ້ກ່ອນເນາະ ຖາມທາງນ້ອງຄອນກ່ອນ. ເອົາ ເປັນຫຍັງເນາະ ໜ້າຈະເປັນຊ່ວງບ່າຍພຸ້ນແຫຼະເນາະ. ດຽວບໍ່ຊຽງຊິຂຶ້ນໄປຊື້ເຄື່ອງຂອງມາມອບໄວ້ ພີ່ນ້ອງ. ແຕ່ວ່າເປັນອັນນີ້ເນາະ ແຕ່ວ່າ ໂອ້ຍເນາະ ມາເບິ່ງກ່ອນບາດນີ້ ປູນເຮົາ. ນ້ອງຄອນ ມາພີ້ລູກ ກົດເຮືອນບໍ່ນະ? ເອົາ ສະບາຍດີບໍ່ລູກ? ໂອ້ຍ ແມ່ໄປໃສເກາະ? ແມ່ໄປຫາໜໍ່ໄມ້. ເອົ້າ ແມ່ເຈົ້າບໍ່ໄດ້ໄປເສຍຫຍ້າມັນແຫຼະ? ໂດຍ. ມື້ນີ້ບໍ່ໄດ້ເສຍຫຍ້າມັນບໍ່? ແລ້ວກະເປົາຫຍັງຊະອັນນັ້ນນະ ຢູ່ເທິງນະ? ຂອງໃຜອັນນັ້ນນະ? ຂອງນ້ອງເປ້ ຂອງນ້ອງປ່ຽນ. ຂອງອັນນ້ອງປ່ຽນ. ອໍ ນ້ອງປ່ຽນລາວມາພີ້ບໍ່? ລາວກໍໄປຫາໜໍ່ໄມ້ຄືກັນບໍ່ລູກ? ໂດຍ. ເປັນຈັ່ງໃດປູນປຽກຢູ່ບໍ່ນີ້? ບໍ່ຊຽງໃຫ້ດູແລນີ້ ເບິ່ງນີ້ ບໍ່ແມ່ນປຽກເບິດແລ້ວບໍ່ຈັກລູກ. ຮະ ເບິ່ງຢູ່ຫາ ເຈົ້າບາຍເບິ່ງຢູ່ຫາລູກ ຄົມເບິ່ງຢູ່ຫາ ມັນແຂງຢູ່ບໍ່? ບໍ່ຊຽງເບິ່ງຄືນ້ຳມັນຄືໄຫຼເຂົ້າແທ້ລູກ ແຕ່ວ່າມັນມີໄມ້ຮອງຢູ່ ພີ່ນ້ອງ. ເຮັດແນວໃດອັນນີ້ເບິ່ງຫາ. ໄດ້ຢູ່ເນາະ. ແຕ່ວ່າໂຕນີ້ຄືຢາກໂປະໆໜ້ອຍໜຶ່ງອັນນີ້. ໂອ້ຍ ເນາະ. ບໍ່ຊຽງກໍໃຫ້ບອກທາງນ້ອງອອນຢູ່ພີ່ນ້ອງ ວ່າເອົາຊາຍນີ້ມາເຄິ່ງອ້ອມໄວ້ ວ່າເພື່ອກັນໄວ້ ຫຼາຍເທື່ອຢູ່ບອກ ແຕ່ວ່າບໍ່ເຮັດໄວ້ຫັ້ນແຫຼະພີ່ນ້ອງເອີຍ. ເປັນຈັ່ງໃດບາດນີ້ ມື້ຄືນນີ້ນ້ຳມາແຕ່ເທິງພຸ້ນ ທະລັກເຂົ້າມານີ້ ບໍ່ຮູ້ຈັກຊິຈັ່ງໃດແລ້ວນີ້ພີ່ນ້ອງເອີຍ ທາງເທິງນີ້. ຄັກຂ້ອຍບາດນີ້ ຈັກໂມງແມ່ເຈົ້າມາ? ບໍ່ຮູ້. ຫຶ? ບໍ່ຮູ້. ປະມານຊ່ວງທ່ຽງບໍ່? ເອົາ ດຽວບຸນນາວາຊິເຂົ້າມາອີກເທື່ອໜຶ່ງ. ໄປຍ່າງໄປເບິ່ງຫ້ອງນ້ຳກ່ອນ. ມື້ວານນີ້ທາງນ້ອງສອນຂຸດຫ້ອງນ້ຳໄວ້ ແຕ່ວ່າອັນນີ້ພີ່ນ້ອງເອີຍ ໂອ້ຍເນາະ. ເອົາ ຫຼັກນີ້ໄຄຢູ່ດອກ ປູນມັນແຂງໂຕແລ້ວ ມັນແໜ້ນຢູ່ດອກພີ່ນ້ອງ. ບໍ່ຕ້ອງຢ້ານລົ້ມວ່າຊິທັບເດັກນ້ອຍຈັ່ງຊັ້ນຈັ່ງຊີ້. ພໍເນາະ ເບິ່ງນ້ຳມາແຕ່ເທິງທະລັກເຂົ້າມານີ້ ເຮັດ ແມງຈີ່ໝູໄຕ່ງອມໆຢູ່. ໂອ້ ໄດ້ແລ້ວນີ້ກະເນາະ ໂອເຄແລ້ວ ມີແຕ່ລໍໃຫ້ນ້ຳມັນບົກລົງກະ ທາງຊ່າງເພິ່ນມາດຳເນີນການກະແມ່ນເອົາທໍ່ລົງ ກະດູແລ. ແຕ່ວ່າເບິ່ງເດີລູກເດີ ນ້ອງເຈົ້າເດີ ຜູ້ນ້ອຍໆນະ ຢ່າໃຫ້ເພິ່ນມາຫຼິ້ນນີ້ເດີ ເບິ່ງໄດ໋. ນີ້ຕ້ອງເບິ່ງເດີລູກເດີ. ມື້ນັ້ນກໍພາລູກໄປຫານ້ອງເຈົ້າຜູ້ທີ່ນອນໃນອູ່ຫັ້ນເດີ. ໃຜກໍຕາມນະ ຜູ້ນ້ອງເຈົ້າຫ້າມແຖວນີ້ເດີ. ເນາະ ເຮັດແນວໃດຊະນີ້ ເບິ່ງກ່ອນພີ່ນ້ອງ ບໍ່ຊຽງຊິຫາໄມ້ມາກັ້ນກ່ອນ. ຊິເອົາຫຍັງຊະມາກັ້ນອັນນີ້ເນາະ. ເອົາ ຈັບກ້ອງໃຫ້ນາວາເລີຍລູກ ເອົາຍ່າງນຳເດີລູກເດີ. ໄປ ມາພີ້ກ່ອນເຮົາ. ຝົນກໍຕົກອີກແລ້ວພີ່ນ້ອງເອີຍ. ໄປ ເອົານີ້ມາກັ້ນໄວ້ນີ້ກ່ອນ. ໂອ້ ລະວັງລື່ນເດີເຈົ້າເດີ. ເອົາຂີ້ຕົມຊ້ຳພີ່ນ້ອງ. ບໍ່ມາຫຼິ້ນນີ້ເດີລູກເດີ ຍິນບໍ່? ຕົກລົງນີ້ໄດ໋. ເຫັນວ່ານ້າບ່າວບໍ່ບອກໄດ໋ຫະ ນ້ອງອອນກໍບໍ່ຢູ່ຊ້ຳພີ່ນ້ອງເອີຍ. ຕົກລົງນີ້ນະພໍແຮງແລ້ວ. ອຶບ ນ້ອງຄອນບອກນ້ອງເຈົ້າລູກເດີ ຢ່າໃຫ້ໃຜມາຫຼິ້ນນີ້ເດີ. ຝົນກໍມາອີກແລ້ວພີ່ນ້ອງເອີຍ. ດຽວກະສັບບອກທາງລູກຫຼານກ່ອນພີ່ນ້ອງເອີຍ ເພາະວ່າຢ້ານແຫຼະພີ່ນ້ອງເອີຍເນາະ. ເຮືອນລາວບັດມີແຕ່ນ້ອຍຊ້ຳ. ນີ້ຜູ້ນີ້ບໍ່ມາເດີລູກເດີ ບໍ່ມາຫຼິ້ນຢູ່ນີ້ເດີ. ນ້ອງຄອນເວົ້າບອກນ້ອງເຈົ້າແດ່ລູກ. ມາອີເລີຍ ໜຶ່ງໜ້າສະປຸງນະ. ຫັ້ນ ເຈເດີ ໄປລູກ ໄປຫຼິ້ນພຸ້ນເດີ ໄປ ໄປຫຼິ້ນພຸ້ນເດີ. ມານ້ອງຄອນ ມາພີ້ກ່ອນ ມາເບິ່ງປູນກ່ອນລູກ. ໂອ້ຍ ເປັນຈັ່ງໃດອັນນີ້? ໂອ້ຍ ພີ່ນ້ອງເອີຍ ວຽກໄວ້ແລ້ວອັນນີ້. ຍ່າງມາພີ່ລູກ. ປຽກເບິດແລ້ວນີ້ພີ່ນ້ອງ. ໄດ້ຢູ່ເນາະ ໄປປຽກເດີ. ຝົນມືດມາອີກແລ້ວພີ່ນ້ອງເອີຍ. ໄປ ດຽວມາພີ້ກ່ອນລູກ ຕາມລາວວ່າມາເຈົ້າ ມາ ມາເອົາລໍ້ກ່ອນ. ບໍ່ໄດ້ແລ້ວນີ້ພີ່ນ້ອງເອີຍ ຢ່າງອື່ນນີ້ປຽກໄຄຢູ່ເດ້. ໄປເອົາຊາຍກ່ອນ ມາດູ. ໂອ້ຍ ສ່ວນກໍສົມວ່າສ່ວນໃໝ່ ລາວແປະຄ່ອຍໆເຂົ້າ ໂອ້ຍ ເຮົາບໍ່ໄດ້ອອກແຮງກະ ໃໝ່ກໍຂອງໃໝ່ດີເນາະນີ້. ນ້ອງຄອນ ເຮືອນນັ້ນເພິ່ນເຮັດຫຍັງລູກ ຄືຄົນຫຼາຍແທ້? ຫຶ? ເພິ່ນມີຫຍັງກັນ? ຫຶ? ຄອດລູກບໍ່? ເປັນຫຍັງຊະ? ຜູກແຂນບໍ່? ຜູກແຂນພໍ່ຕູ້ທີ່ວ່າລາວລົ້ມລົດຫັ້ນບໍ່? ເປັນຫຍັງຊະ? ຫຶ? ຈັກຢູ່ບໍ່? ບໍ່ຮູ້ຫຍັງເລີຍ. ໄປ ໄປ ຖອຍລູກ ໄປ ພາກັນໄປຫຼິ້ນນັ້ນເດີ ເບິ່ງເດີ ເນາະ. ພີ່ລູກຍ່າງມາຟັງນີ້ ເຈົ້າສ່ຽງເດີ ຄັນມຸມໃດມັນມືດ ເຈົ້າກໍຍ່າງຫາໝ່ອງມັນແຈ້ງເດີ. ນີ້ນະ ບ່າວຊິຕັນໂຕນີ້ໃຫ້ເຈົ້າເດີນີ້ ແມ່ເຈົ້າບໍ່ເຮັດນີ້ນະ. ນີ້ ມາເບິ່ງໃກ້ໆ ພຸ້ນ ຍ່າງມາພຸ້ນ ເບິ່ງແດ່ນີ້. ຝົນຕົກແຮງບໍ່ມື້ຄືນນີ້? ໂດຍ. ປຽກເບິດເລີຍເດ້ນີ້ ເຈົ້າບໍ່ເບິ່ງເນາະ ນອນຢ່າງດຽວເລີຍເຈົ້ານີ້. ໂອ້ຍ ປຽກເລີຍນີ້ ເຮັດຈັ່ງໃດນີ້ ເບິ່ງຊ່ອຍກັນເດ້ນີ້. ຮ້ອຍເດ້. ເອົາເລີຍ ນີ້ພີ່ນ້ອງ ໄປເອົາອີກລົດໜຶ່ງ ໄປ ໄປມາເອົາ. ເຮົາຈັ່ງເອົາຊາຍຂຶ້ນນີ້ໄປກ່ອນ. ໄປ ເອົາເບິ່ງກ່ອນ. ໃຜກໍບໍ່ກັ້ນຢູ່ດອກບາດນີ້ ໃຜກໍເອົາຢູ່ດອກ. ຊາຍກໍເພື່ອມັນເປື່ອຍ ມັນກໍຊິບໍ່ນຳປານໃດດອກ ໃຫ້ກວ່າເຮົາບໍ່ໃສ່ຢູ່. ເທິງ ນ້ຳມັນເທິງພຸ້ນມັນສູງ ເທິງມັນສູງ ມັນຫຼັກເຂົ້າມາພີ້. ບິດອູ່ນ້ອງແດ່ລູກ ນ້ອງເຈົ້າຊິຕື່ນນະ ບິດອູ່ລາວແດ່. ຊື່ແນວໃດກໍ ນ້ອງທອນບໍ່? ນ້ອງທອນ ບິດອູ່ນ້ອງແດ່ລູກ. ຢູ່ນຳກັນສີ່ຄົນພີ່ນ້ອງເອີຍເນາະ ມີແຕ່ຜູ້ຍິງເບິດເລີຍລູກລາວກະ. ເນາະ ໄກກວ່າເກົ່າຢູ່ດອກ. ຢ່າພາກັນຫຼິ້ນນະລູກເດີ ຫ້າມຫຼິ້ນເດີນີ້ເດີ. ລະວ່າກັ້ນໄວ້ນີ້ ຝົນຕົກມານີ້ ດຽວນ້ຳມັນຊິທະລັກເຂົ້າປູນ ມັນຊິປຽກ. ກັ້ນໄວ້ນີ້ແຫຼະພີ່ນ້ອງເອີຍ. ໃສ່ເບິ່ງ ມາເບິ່ງນຳກັນອີກຈັກໜ່ອຍນີ້. ຢ່າງໜ້ອຍນ້ຳມັນເຂົ້າມາ ມັນກໍຊິຕີລົງໄປພຸ້ນແຫຼະພີ່ນ້ອງເອີຍ. ອັນນີ້ຈັກໜ່ອຍ ບໍ່ມີແພຕັງເນາະ. ໄປດຶງແພຕັງມາລູກໄປ ໄປຊ່ອຍກັນໄປ. ໂອ້ ແພຕັງໄປ ໄດ້ບໍ່? ມາ ຍ່າງມາເຖາະ. ນີ້ ມາ ດຶງມາເລີຍ. ຕ້ອງປົກມັນຫຼອກຊາຍນີ້ ດຶງມາ ໄດ້ບໍ່? ດຶງມາແລ້ວໄປປົກປູນ. ມາ ເອົາ ລູກຈັບບໍ່ລູກ? ຊົນນະ ຈັບເອົາ. ໄປເອົາ ປູນໄປພຸ້ນ ໄປປົກປູນພຸ້ນ. ມັນຫຼອກຊາຍນີ້ ປ່ອຍມັນໄວ້ນີ້ແຫຼະ. ດຶງເລີຍ ດຶງຂຶ້ນ. ໂອເຄ. ໂອເຄ ໄດ້ ບິດບໍ່ລູກ ບິດບໍ່? ໄດ້ຢູ່ບໍ່? ໄດ້ຢູ່ດອກເນາະ. ນີ້ ເອົາຈັບນີ້ໃຫ້ລາວເວົ້າອີກ. ໄປເອົາດິນບລັອກກ່ອນເຮົາໄປ. ມາພີ້ລູກ. ໃສ່ລູກເບິ່ງ ຈັບເອົາກ່ອນ. ມາເຮົາ ເຕັງນີ້ກ່ອນ. ນີ້ເດ້. ມາເຕັງອີກອັນໜຶ່ງກ່ອນ ກ້ອນໜຶ່ງ. ຂຶ້ນໄປຍ່າງຫັ້ນນະ. ຮະ ໂອເຄແລ້ວນີ້ ໄດ້ແລ້ວເນາະ. ເອີຍ ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ນີ້ຜູ້ນ້ອຍນີ້ນອນ. ເອົາ ບາດນີ້ເນາະ ໂອເຄຢູ່ດອກພີ່ນ້ອງເອີຍ. ນ້ຳມັນມາກໍຊິໂຄ້ງໄປພຸ້ນບາດນີ້ ບໍ່ເຖິງກັບປຽກພີ່ນ້ອງ ແຕ່ວ່າມັນຊຶມໆ. ກະສອບຫຍັງລູກນີ້? ຮະ ໝາກພິກບໍ່ນີ້? ໝາກພິກອັນເອື້ອຍເຈົ້າບໍ່? ໝາກປ່ຽນບໍ່? ໂອ້ ນີ້ພີ່ນ້ອງເອີຍ ໝາກອຶກໍເນາະ ເປັນຕາໜຶ້ງຄັກແທ້ນີ້ເນາະ. ປະມານຊ່ວງທ່ຽງພຸ້ນແຫຼະ ຕາມເບິ່ງລາວມານີ້ ລາວບໍ່ໄດ້ແມ່ນໄປເສຍຫຍ້າຊັ້ນບໍ່? ໂດຍ. ໄປຫາໜໍ່ໄມ້ເນາະ. ແຕ່ວ່ານ້ຳບ່າວນີ້ມາກິນນີ້ກໍເຫັນຢູ່ພີ່ນ້ອງ ກິນນີ້ກໍຄືບໍ່ໄດ້ເຫັນຢູ່ໝ່ອງສວນນະ. ເນາະ ເບິ່ງອັນນີ້ເຂົ້າເຈົ້າເນາະ ຫຸງແຕ່ມື້ວານນີ້ ອັນນີ້ນີ້ ມັນບໍ່ມີຕູ້ກັບເຂົ້າກັບນ້ຳວາງ ແລ້ວວາງໄປຊີ້ແຫຼະພີ່ນ້ອງເນາະ. ເອົາ ໂຕນີ້ກະປະມານນີ້ແຫຼະພີ່ນ້ອງເນາະ ມີແຕ່ວ່າຫ້າມລະວັງໃຫ້ນ້ອງເຈົ້າຫ້າມໄປຫຼິ້ນທາງນັ້ນລູກເດີ ຂໍຢ່າງດຽວ ໄປຫຼິ້ນທາງນອກພີ້ຊະ ບິດພີ້ເດີ. ບ່າວກໍບໍ່ໄດ້ຊື້ຫຍັງມາຊ້ຳເນາະ ບໍ່ໄດ້ຄິດວ່າຊິ ນ້ອງໆເພິ່ນຊິຢູ່ເຮືອນ ພີ່ນ້ອງເອີຍ. ເອົາ ໂອເຄ ດຽວນ້າບ່າວມາໃໝ່ເດີລູກເດີ. ໂດຍ. ເອົາ ສະບາຍດີກ່ອນລູກຫຼ້າ. ສະບາຍດີ. ເອົາ ໄປເດີ ເບິ່ງນ້ອງເດີລູກເດີ. ເນາະ ເອົາ ຮ້ອນພີ່ນ້ອງເອີຍ ໂອ້ໂຫ ເຫື່ອໄຫຼປົກໆ ເນາະ ພະລັກນ້ອຍເຮົານີ້ ຢ່າງນີ້ເດ້ພີ່ນ້ອງເອີຍເນາະ. ດຽວຊ່ວງໄລຍະເວລາຖັດໄປພຸ້ນລະພີ່ນ້ອງ ດຽວຊິມາຢ້ຽມມາຢາມເນາະ ພະລັກນ້ອຍກະ ວ່າຝົນກະເລີ່ມຕົກອີກແດ່ພີ່ນ້ອງເນາະ. ດຽວທາງພໍ່ນ້ອງເປວກະຊິໄປຫາກິນເຂົ້າກ່ອນ ເພາະວ່າເຂົ້າເຊົ້າກະຍັງບໍ່ທັນໄດ້ກິນຢູ່ເນາະ. ເຂົ້າມາກະນີ້ແຫຼະພີ່ນ້ອງເນາະ ຊອຍໂຕນີ້ມັນ ຟ້າຝົນມາອີກແລ້ວນະ ນ້ຳທະລັກເຂົ້າໄປນີ້ ປຽກນີ້ ໂອ້ຍ ເສຍຫາຍຫຼາຍແລ້ວພີ່ນ້ອງເອີຍເນາະ. ປູນສອບໜຶ່ງນີ້ເປັນແສນປາຍເນາະ ປູນແດງນີ້ສອບລະ 110,000 ກີບ ປູນຂຽວກໍສອບລະ 105,000 ກີບເນາະ. ດຽວຊ່ວງອັນນີ້ຈັ່ງມາພົບມາເຈີກັນພີ່ນ້ອງເນາະ ເພາະວ່າຊິໄປຊື້ຊ່ອງລົມມາ ແລ້ວກໍກັບກ່ຽວກັບອຸປະກອນຫ້ອງນ້ຳຫ້ອງໃນແຫຼະພີ່ນ້ອງ ມາມອບມາທາງນ້ອງອອນໄວ້ກ່ອນເນາະ ດຽວຕິດຕາມເບິ່ງນຳກັນເນາະ ແລ້ວກໍຈັ່ງຊິສະຫຼຸບຍອດຄ່າໃຊ້ຈ່າຍ ເພາະວ່າຄ່າດິນບລັອກມື້ນັ້ນກໍຍັງບໍ່ທັນໄດ້ຈ່າຍຢູ່ເນາະພີ່ນ້ອງເນາະ ເບິ່ງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ດຽວພໍ່ນ້ອງປຽວລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ. ມື້ນີ້ກໍຄຶ້ມຟ້າຄຶ້ມຝົນ ໜ້າຈະຕົກເບິດມື້ເບິດເວັນລະມື້ນີ້ພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ. ໂອ້ຍ ເອົາ ດຽວເບິ່ງຢາງລົດກໍຄືສີຊຶມໆ ບາດນີ້ພີ່ນ້ອງ ຮຽບຮ້ອຍອີກບໍ່ຈັກອັນນີ້ເນາະ. ໂອ້ຍ ເອົາ ພີ່ນ້ອງເນາະ ພາກ່ອນ.